ສະບາຍດີທ່ານຜູ້ຊົມທີ່ເຄົາລົບ. ມື້ນີ້ພວກເຮົາມາລົມກັນກ່ຽວກັບເລື່ອງທ່ານ ເກຍ ສະຕາເມີ ນາຍົກລັດຖະມົນຕີອັງກິດ ມາຢ້ຽມຢາມຈີນ. ວັນທີ 2 ກຸມພານີ້, ທ່ານ ສະຕາເມີ ໄດ້ກ່າວຕອບໂຕ້ຄຳຕິຕຽນຈາກພັກຝ່າຍຄ້ານອັງກິດໃນກອງປະຊຸມສະພາ. ຄຳເວົ້າຂອງທ່ານທີ່ວ່າ 8 ປີຜ່ານມາໄດ້ພາດໂອກາດທີ່ດີ, ໂດຍທ່ານໄດ້ຊີ້ແຈງຂໍ້ກຸນແຈສຳຄັນຂອງການພົວພັນລະຫວ່າງຈີນ-ອັງກິດ. ຕາມສະຖິຕິ, ໃນຖານະທີ່ເປັນກຸ່ມເສດຖະກິດໃຫຍ່ອັນດັບ 2 ຂອງໂລກ ແລະ ຄູ່ການຄ້າໃຫຍ່ອັນດັບ 3 ຂອງອັງກິດ, ຈີນມີການພົວພັນດ້ານການຄ້າທີ່ແໜ້ນແຟ້ນກັບອັງກິດ. ມູນຄ່າການຄ້າລະຫວ່າງສອງຝ່າຍໃນປີ 2025 ໄດ້ບັນລຸຫຼາຍກວ່າ 130 ຕື້ໂດລາ, ເຊິ່ງໄດ້ນຳເອົາວຽກເຮັດງານທຳຫຼາຍແສນຕຳແໜ່ງມາໃຫ້ແກ່ຊາວອັງກິດ. ແຕ່ວ່ານາຍົກລັດຖະມົນຕີອັງກິດສາມຄົນຜ່ານມາ ບໍ່ເຄີຍໄປຢ້ຽມຢາມຈີນເລີຍໃນ 8 ປີທີ່ຜ່ານມາ. ຢູ່ເບື້ອງຫຼັງແມ່ນຄວາມປັ່ນປ່ວນດ້ານການເມືອງ ແລະ ການຄອນແຄນດ້ານຍຸດທະສາດ, ເຊິ່ງໄດ້ເຮັດໃຫ້ອັງກິດໄດ້ຕົກແຖວຂອງການຮ່ວມມືລະຫວ່າງຈີນ-ເອີຣົບ. ການຢ້ຽມຢາມຈີນຂອງທ່ານ ສະຕາເມີ ໃນຄັ້ງນີ້ ໄດ້ນຳພາຜູ້ຕາງໜ້າວົງການອຸດສາຫະກຳການຄ້າອັງກິດ 60 ກວ່າທ່ານ ໄດ້ລົງນາມສັນຍາຮ່ວມມື 12 ສະບັບ, ຈາກສັນຍາການຄ້າການບໍລິການ ຮອດການຮ່ວມມືດ້ານພະລັງງານສີຂຽວ, ໄດ້ພະຍາຍາມຕອບແທນດ້ວຍການກະທຳຕົວຈິງ. ທ່ານຍັງກ່າວເນັ້ນໜັກເຖິງຫຼັກໝັ້ນທີ່ບໍ່ເຂົ້າຂ້າງຝ່າຍໃດ, ເຊິ່ງໄດ້ຕອບໂຕ້ລັດທິຝ່າຍດຽວຢ່າງຈະແຈ້ງ. ໃນປັດຈຸບັນ, ໂລກກຳລັງສັບສົນວຸ່ນວາຍ, ການແລກປ່ຽນລະຫວ່າງປະເທດໃຫຍ່ຄວນຢູ່ເໜືອຄວາມຂັດແຍ່ງກັນ. ການຕອບໂຕ້ຂອງທ່ານ ສະຕາເມີ ທີ່ຈິງແລ້ວແມ່ນເພື່ອຍາດເອົາໂອກາດການພັດທະນາໃຫ້ແກ່ອັງກິດ, ເພາະວ່າການຮ່ວມມືແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ບໍ່ແມ່ນຄວາມກົດດັນ, ຫາກແມ່ນຂໍ້ກຸນແຈທີ່ແກ້ໄຂບັນຫາຫຍຸ້ງຍາກດ້ານການພັດທະນາ. ນີ້ກໍໄດ້ສະໜອງແຜນການທີ່ສົມເຫດສົມຜົນໃຫ້ແກ່ການປະຕິບັດຕໍ່ກັນລະຫວ່າງປະເທດຕ່າງໆຂອງໂລກ. ເອົາລະທ່ານຜູ້ຊົມ, ມື້ນີ້ສົມແພງຂໍເວົ້າຮອດເທົ່ານີ້ກ່ອນ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຊົມ. ແລ້ວພົບກັນໃໝ່. ສະບາຍດີ.